ບາຍດີອາຈານ, ນ້ອງຊື່ນາງ ສຸພາພອນ ແກ້ວມີສີ. ມື້ນີ້ຈະມາສາທິດການໃຊ້ອົກຊີ. ກ່ອນອື່ນໝົດ ເຮົາຕ້ອງໄປສຶກສາຂໍ້ມູນຄົນເຈັບກ່ອນ. ຄົນເຈັບມີຊື່ວ່າ ພໍ່ບຸດດີ ມາແຕ່ບ້ານໂພໄຊ ເມືອງໂພນທອງ ແຂວງຈຳປາສັກ. ຫຼັງຈາກນັ້ນ ເຮົາຈະເຂົ້າໄປແນະນຳ ແລະ ແຈ້ງຈຸດປະສົງໃຫ້ຄົນເຈັບໄດ້ຮັບຮູ້ເລີຍ. ສະບາຍດີພໍ່, ລູກຊື່ ສຸພາພອນ ແກ້ວມີສີເດີ, ເປັນນັກສຶກສາພະຍາບານສາຍກົງ. ມື້ນີ້ລູກຈະມາໃສ່ອົກຊີໃຫ້ພໍ່ ເພື່ອວ່າໃຫ້ພໍ່ຫາຍໃຈສະດວກຂຶ້ນ ບໍ່ມີການຫາຍໃຈຕິດຂັດ. ກະຂໍອອກໄປກຽມອຸປະກອນກ່ອນເດີ. ສຳລັບອຸປະກອນຂອງເຮົາມີ ປັ້ມອົກຊີເຕັມ, ຫົວອົກຊີ, ກະແຈຫັນຫົວອົກຊີ, ແລ້ວກະສາຍອົກຊີ, ຖົງມື, ຄອມແປັກ ຊາມໝາກຖົ່ວ ແລ້ວກະເຄື່ອງຈັບແຊັດເນາະ. ເຮົາຈະມາກຽມອຸປະກອນເລີຍ. ຕໍ່ມາເຮົາຈະມາຈັບແຊັດໃຫ້ຄົນເຈັບກ່ອນເນາະ. ຄົນເຈັບແມ່ນມີອົກຊີໃນຮ່າງກາຍ 80 ເປີເຊັນ. ຫຼັງຈາກນັ້ນເຮົາຈະມາລ້າງມື ແລ້ວກະກຽມອຸປະກອນໃສ່ອົກຊີເລີຍ. ຖ້າຫາກວ່າມີພີ່ນ້ອງຄົນເຈັບຢູ່ນຳ ໃຫ້ແຈ້ງຄົນເຈັບ ເອີຍ ໃຫ້ແຈ້ງພີ່ນ້ອງຄົນເຈັບນຳວ່າ ຄົນເຈັບແມ່ນອົກຊີຫຼຸດ 80 ເປີເຊັນເນາະ. ປ່ອຍອົກຊີໃຫ້ຮອດ 1500. ຫຼັງຈາກນັ້ນເຮົາຈະມາທົດລອງວ່າອົກຊີອອກຫຼືບໍ່. ອົກຊີເຮົາແມ່ນໃສ່ມາແລ້ວ. ຂໍອະນຸຍາດເດີພໍ່. ຄັນ ໃຫ້ພີ່ນ້ອງແຈ້ງທາງທ່ານໝໍທັນທີ ແຈ້ງພໍ. ຫຼັງຈາກນັ້ນເຮົາຈະມາບັນທຶກຂໍ້ມູນຄົນເຈັບເນາະ. ໃນການໃສ່ອົກຊີຂອງເຮົາແມ່ນໃນວັນທີ 5 ເດືອນ 1 ເວລາ 14 ໂມງ 00 ໃຫ້ອົກຊີຄົນເຈັບ 3 ລິດຕໍ່ຊົ່ວໂມງ. ແລ້ວເຮົາຈະໄປຖອດຖົງມື ແລ້ວກໍລ້າງມືອີກຄ່ະ. ສຳລັບການສາທິດການໃສ່ອົກຊີຂອງນ້ອງແມ່ນເບິດສ່ຳນີ້. ຕໍ່ໄປເຮົາຈະມາສາທິດການຖອດອົກຊີເນາະ. ກ່ອນອື່ນໝົດ ເຮົາຕ້ອງເຂົ້າໄປແຈ້ງຄົນເຈັບກ່ອນ. ສະບາຍດີພໍ່ ລູກຊື່ ສຸກອຸພອນ ແກ້ວມີສີ ເປັນນັກສຶກສາພະຍາບານເດີ. ມື້ນີ້ລູກຈະມາຖອດອົກຊີໃຫ້ພໍ່ເດີ. ຫຼັງຈາກນັ້ນເຮົາຈະອອກໄປກຽມອຸປະກອນເນາະ. ອຸປະກອນຂອງເຮົາກໍມີຊາມໝາກຖົ່ວ, ຜ້າກຳແປັບ ແລ້ວກໍຖົງມື. ຈະໄປກຽມອຸປະກອນເລີຍ. ກ່ອນອື່ນໝົດຕ້ອງລ້າງມືຫ້າຂັ້ນຕອນ. ຂໍອະນຸຍາດເດີພໍ່. ເອົາ ບໍ່ ຂ້ອຍຢາກຖາມເຈົ້າວ່ານອນສ່ວນສູງ ຫຼືນອນສ່ວນຕ່ຳ? ບໍ່ ຂ້ອຍວ່າຊິຖາມເຈົ້າຢູ່. ບໍ່ແມ່ນຕິ ສ່ວນສູງ. ບໍ່ ເອົາໄວ້ ເອົາໄວ້ ກໍຍັງຊິອອກເດ້. ຈັ່ງໃດຄືວ່າ ຂໍອະນຸຍາດ ຢ່າມັນເຫີຍ ກັບເຊັດອີກບາດໜຶ່ງເດີ. ຮະ ນອນເຖີ ມັນມີຕະຫຼອດເດ. ໂດຍສຳລັບການຈັດເຊັດແມ່ນອົກຊີຂອງພໍ່ແມ່ນ 90 ປົກກະຕິເດີ. ເຈົ້າພໍ່ ການຖອດອົກຊີຫັ້ນແມ່ນສຳເລັດແລ້ວເດີ ມີແຕ່ວ່າໃຫ້ພໍ່ພັກຜ່ອນຕາມອັດທະຍາໄສ. ຖ້າຫາກວ່າມີອາການແຊກຊ້ອນ ເປັນອາການຫາຍໃຈຕິດຂັດ ຫຼືວ່າຫາຍໃຈບໍ່ສະດວກ ໃຫ້ທາງພີ່ນ້ອງແຈ້ງທ່ານໝໍທັນທີເດີ. ຫຼັງຈາກນັ້ນເຮົາຈະມາປິດຫົວອົກຊີ ເພື່ອບໍ່ໃຫ້ເກີດອັນຕະລາຍ ເພາະວ່າອົກຊີເຮົາເປັນວັດຖຸໄວໄຟເນາະ. ແມ່ນ ນັ້ນແຫຼະ ຊິແທກຈັ່ງໃດ ເອົາຈົນຜາຢາກເປັນແບບ ແມ່ນ ໄປປິດຕັ້ງແຕ່ພຸ້ນ ກິນເຂົ້າແຊບວ່າ ກິນວ່າຊິຕາຍເລີຍ ກິນເຂົ້າແຊບ. ສຳລັບການສາທິດການໃສ່ອົກຊີ ແລະ ຖອດອົກຊີຂອງນ້ອງແມ່ນເບິດພຽງເທົ່ານີ້. ຂໍຂອບໃຈ.